ແຕ່ວ່າເປັນຫຍັງມັນຈະມີຄວາມບິດເບືອນ? ເປັນຫຍັງມັນມີສ້າງໃຫ້ຄວາມກຽດຊັງ? ເພາະວ່າພວກການເມືອງຍຸຍົງປຸກປັ່ນ. ເຮົາຈະບໍ່ເອົາການເມືອງຍຸຍົງປຸກປັ່ນ, ເຮົາຈະເອົາການເມືອງສ້າງສັນ ພີ່ນ້ອງ. ພວກນັບຖືໂຮຈິມິນ ມັນເລີຍເຮັດໃຫ້ເຮົານີ້ຜິດກັນກັບປະເທດໄທ. ຄົນໄທບາງພວກໄປນິຍົມໂຮຈິມິນ ກໍເລີຍເຮັດໃຫ້ເຮົາແຕກແຍກກັນ. ບັກໂຮຈິມິນ ຕັ້ງແຕ່ບັກໜວດແບ້ມາຢູ່ໜອງຈອກຫັ້ນແຫຼະ ມັນປັ່ນປ່ວນ, ມັນຍຸຍົງປຸກປັ່ນບໍ່ຢຸດບໍ່ເຊົາ. ພວກແກວໂຮຈິມິນນີ້ນະ, ພວກຈີມິນນີ້ນະ, ຟັງຄັກໆ ພວກຈີມິນນີ້ນະ, ລະວັງເດີພີ່ນ້ອງເດີ. ພວກນີ້ແຫຼະເຮັດໃຫ້ເຮົາຕົກຕ່ຳ, ເຮັດໃຫ້ເຮົາຕົກທຸກໄດ້ຍາກ, ເຮັດໃຫ້ເຮົາເສຍຊັບພະຍາກອນ, ເສຍໂອກາດ, ເສຍພື້ນແຜ່ນດິນ, ເສຍເອກະລາດ, ເສຍອະທິປະໄຕ. ດັ່ງນັ້ນ ພີ່ນ້ອງ ຂ້າພະເຈົ້າຈະມາເວົ້າສະຫຼຸບວ່າ ອີຣານມີໂອກາດປ່ຽນແປງ ພີ່ນ້ອງ. Thank you President Trump ເດີ ທີ່ລາວຕັດສິນໃຈເຮັດໃຫ້ພວກ ທີ່ລາວຕັດສິນໃຈເສຍສະຫຼະ ຍອມເອົາຊີວິດຄົນອາເມລິກາໄປແລກກັບເສລີພາບຂອງຄົນອີຣານ, ໄປແລກກັບຄວາມໝັ້ນຄົງຂອງອິດສະຣາແອນ, ທີ່ລາວຕັດສິນໃຈເອົາຄົນອາເມລິກາໄປແລກກັບສິ່ງເລວຮ້າຍນີ້ ໃຫ້ຫາຍໄປຈາກແຜ່ນດິນອີຣານ. ຫຼັງຈາກອີຣານມັນອ່ອນແອໄປ, ເລື່ອງເທໂຣຣິສ, ເລື່ອງເຫຼົ່ານີ້ຈະອ່ອນໄປ, ເພາະວ່າອີຣານເປັນຜູ້ລ້ຽງ, ເປັນເສັ້ນເລືອດໃຫຍ່ລ້ຽງໂຈນ, ລ້ຽງພະຍາດ. ລາງຄົນວ່າ ອີຣານຕາຍໄປແລ້ວ ລູກນ້ອງມັນຈະຟື້ນຂຶ້ນມາ, ມັນຟື້ນຂຶ້ນມາແຕ່ທຳອິດນັ້ນແຫຼະ. ແຕ່ວ່າໃນເມື່ອເສັ້ນເລືອດໃຫຍ່ຕາຍແລ້ວ ລູກນ້ອງມັນກໍຕາຍ ພີ່ນ້ອງ. ດັ່ງນັ້ນ ພີ່ນ້ອງຕ້ອງຄິດ, ຮາກແກ້ວມັນຕາຍ, ປາຍແຖວມັນກໍຕາຍ ແມ່ນບໍ່ ນ້ອງທະນາພອນ? ແຕ່ວ່າພວກຄອມເມນເຕເຕີ ພວກນັກຂ່າວທີ່ສ່ຽມ ເຂົາເອີ້ນວ່າພວກສ່ຽມ, ພວກສ່ຽມຫາຜົນປະໂຫຍດຫັ້ນນະ, ມັນຈະຍຸຍົງປຸກປັ່ນວ່າ ຖ້າອີຣານຕາຍໄປແລ້ວ ລູກນ້ອງມັນຈະສ້າງຄວາມຜັນເຟືອນເບິດ, ມັນຈະກໍ່ການຮ້າຍຢູ່ນັ້ນບ່ອນນີ້. ເພິ່ນເວົ້າໃຫ້ຢ້ານເດ້. ສະລຸຍ ນ້ອງລັດດາວອນ ກໍມັງສະວາສະມາແຕງ. ດັ່ງນັ້ນ ພີ່ນ້ອງ ເຂົາເວົ້າໃຫ້ຢ້ານ. ຖ້າວ່າອີຣານຕາຍໄປແລ້ວ ລູກນ້ອງມັນຈະດີ້ນແຮງ, ລູກນ້ອງມັນຈະເຮັດກໍ່ກອງໂຈນຈັ່ງຊັ້ນຈັ່ງຊີ້. ແຕ່ວ່າຮາກແກ້ວມັນຕາຍແລ້ວ ໃບມັນກໍບໍ່ມີ, ໃບມັນກໍຫຼົ່ນ, ໝາກມັນກໍຫຼົ່ນ, ກິ່ງກ້ານສາຂາມັນກໍຕາຍໄປ, ເພາະວ່າມັນບໍ່ມີນ້ຳລ້ຽງ. ມັນຢູ່ໄດ້ຍ້ອນວ່າມີທໍ່ນ້ຳລ້ຽງ. ອີຣານນີ້ຂາຍນ້ຳມັນ ແລະ ສົ່ງເງິນໄປກໍ່ການຮ້າຍທຸກບ່ອນທຸກທີ່, ໄປແຊກແຊງປະເທດອີຣານ. ນີ້ ໄປແຊກແຊງປະເທດລີບານອນ, ສົ່ງເງິນໄປສ້າງ, ສົ່ງນາຍພົນໄປບັນຊາການຢູ່ລີບານອນ. ປະເທດໜຶ່ງໄປແຊກແຊງອີກປະເທດໜຶ່ງ ພີ່ນ້ອງ. ອີຣານມາແຊກແຊງລີບານອນ, ລີບານອນຈັ່ງເກີດເປັນທະເລເພີງ, ອິດສະຣາແອນຈັ່ງຖະຫຼົ່ມປະເທດລີບານອນ. ບາດນີ້ໃນລີບານອນ, ລັດຖະບານລີບານອນບໍ່ເປັນໂຕເອງ, ບໍ່ມີຄວາມສາມາດໃນການຕັດສິນໃຈ, ຍ້ອນວ່າຝຣັ່ງນັ້ນຮັກສາຜົນປະໂຫຍດ, ຝຣັ່ງເສດຮັກສາຜົນປະໂຫຍດຂອງພວກອາຍາໂຕລານີ້ນະ, ຢູ່ໃນປະເທດຝຣັ່ງເສດ. ສູນກາງເສດຖະກິດ, ເງິນຂອງອີຣານ ໄປໄວ້ຢູ່ໃນທະນາຄານຝຣັ່ງເສດ ມະຫາສານ ພີ່ນ້ອງ, ເປັນມິລິຢາ ມິລິຢາ ເງິນໄປຝາກໄວ້ທະນາຄານຝຣັ່ງເສດ. ມັນຈຶ່ງຮັກສາພວກເຮສໂບລາ, ມັນຈຶ່ງຮັກສາອີຣານໄວ້, ຝຣັ່ງເສດເດີ. ມັນຈຶ່ງປີກແຖວ ບໍ່ຢາກຈັດການອັນນີ້ ເພາະຢ້ານວ່າອີຣານນີ້ໄປທຳລາຍມັນ, ຢ້ານເກີດເທີໂຣຣິສຢູ່ໃນຝຣັ່ງເສດ ພີ່ນ້ອງ. ເພາະວ່າພວກອີຣານນີ້ ບັນຊາການມັນ ບັງເກີມັນຢູ່ໃນຝຣັ່ງເສດ ພີ່ນ້ອງ. ແມ່ນແນ່ນອນ. ເປັນຫຍັງ? ກ່ອນຈະເກີດລົ້ມພະລາຊານີ້ນະ, ເກີດຈະລົ້ມປາລາວີນີ້ນະ, ຝຣັ່ງເສດໄດ້ຊຸກຍູ້ໃຫ້ອາຍາໂຕລາໂຄເມນີນີ້ ສ້າງອາຍາໂຕລາໂຄເມນີເຄື່ອນໄຫວໃນປະເທດຝຣັ່ງເສດ, ປຸກລະດົມຄົນໃນປະເທດຝຣັ່ງເສດ, ໃຊ້ປະເທດຝຣັ່ງເສດເປັນຖານລົ້ມລາຊາຂອງອັນນ່າ ອີຣານ. ເຫັນບໍ່ລະ? ພະເຈົ້າຊາ ຝຣັ່ງເສດບໍ່ມັກພະເຈົ້າ. ເໝືອນດັ່ງລາວແດງ ຕັ້ງຖານທັບຢູ່ໃນຝຣັ່ງເສດ, ໂຄ່ນລົ້ມພະເຈົ້າສີສະຫວ່າງວັດທະນາ ມາຈາກຝຣັ່ງເສດ ພີ່ນ້ອງ. ພວກມາຈາກຝຣັ່ງເສດທັງນັ້ນ. ສຸພັນນະວົງກໍສ້າງຢູ່ໃນຝຣັ່ງເສດ, ໂຄ່ນລົ້ມພະເຈົ້າຊາ ແມ່ນຄອມມິວນິດຝຣັ່ງເສດເປັນຜູ້ຢູ່ເບື້ອງຫຼັງທັງໝົດ ພີ່ນ້ອງ. ນີ້ ບັກໂຮຈິມິນກໍຝຶກຈາກຝຣັ່ງເສດທັງໝົດນັ້ນແຫຼະ. ຮ້າຍກໍມັນຮ້າຍໂລດ ພວກຕາບອດຫັ້ນນະ. ຍ້ອນພວກຕາບອດໃນຝຣັ່ງເສດນັ້ນລະ ມັນບໍ່ມືນຕານັ້ນນະ. ເຫັນແຈ້ງແລ້ວບໍ່ບາດນີ້ນະ? ຂ້າພະເຈົ້າໄປສືບມາແລ້ວ ແຈ້ງແລ້ວ. ເງິນບັກຫຼວງຫຼາຍໄພມາກ ເງິນຂອງພວກອີຣານນີ້ນະ ຢູ່ໃນຝຣັ່ງເສດ ພີ່ນ້ອງ, ຮັກສາໄວ້ໃນຝຣັ່ງເສດ. ຝຣັ່ງເສດຈຶ່ງບໍ່ກ້າປະກາດສົງຄາມກັບອີຣານ. ແຕ່ໃນທີ່ສຸດ ມາກຣອງ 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 Président Macron, vous ne pouvez pas, vous n'avez pas le courage de, vous n'avez pas de courage pour annoncer la guerre contre l'Iran, contre les intérêts de l'Iran. Pourquoi, monsieur Macron? Un sergent français est décédé et six soldats français est blessé. Ils ont été attaqués par les Iraniens. Monsieur Macron, que pensez-vous? À quel intérêt vous pensez? Vous pensez seulement de l'argent, mon cher Macron. ມາກຣອງບໍ່ສາມາດປະກາດສົງຄາມກັບອີຣານໄດ້. ຄົນຝຣັ່ງເສດຕາຍໄປບໍ່ສາມາດ. Un soldat formidable qui était tué par les Iraniens. Le président français n'ose pas déclarer la guerre. Mon cher monsieur, que pensez-vous? Que pensez-vous, messieurs français? Mon Dieu! ບາດອາເມລິກາບໍ່ໄດ້ເຮັດຫຍັງ, ຕໍ່ຕ້ານອາເມລິກາ, ຄຽດໃຫ້ອາເມລິກາ. Oh my God! ຂະໜາດເຂົາຖະຫຼົ່ມຄ້າຍເພິ່ນ ຍັງເສີຍຢູ່, ຍັງບໍ່ສາມາດເຮັດຫຍັງໄດ້. Dommage. C'est curieux. C'est dommage. Un soldat français, le camp d'entraînement français était attaqué par les Iraniens. Le président français n'ose pas déclarer la guerre, n'ose pas participer à la guerre. Qu'est-ce qu'il a eu peur? Il a eu peur de perdre les intérêts de l'argent d'un banquier iranien installé en France. Merci, monsieur. Bye bye. ນີ້ ເປັນຈັ່ງໃດພວກເຈົ້າ? ພວກເຈົ້າເຂົ້າໃຈບໍ່? ເຂົ້າໃຈແລ້ວບໍ່ເລື່ອງຂອງມັນນະ? ຈຸດຫັກຈຸດແຕກມັນນັ້ນນະ ມັນເປັນຈັ່ງໃດ? ຜົນປະໂຫຍດທັບຊ້ອນ. ຜົນປະໂຫຍດທັບຊ້ອນ ມັນຊ້ອນຢູ່ໃນຫັ້ນ, ມັນຊ້ອນຢູ່ໃນອົກ. ເງິນ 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 ເງິນ. ນີ້ ດັ່ງນັ້ນມັນບໍ່ກ້າເວົ້າ ມັນບໍ່ກ້າວ່າ. C'est un conflit d'intérêt clair et net. C'est un conflit d'intérêt. Il ne peut pas déclarer la guerre. Il ne peut pas aider les Américains. Pendant la Deuxième Guerre mondiale, le président Charles de Gaulle a demandé de l'aide aux États-Unis, a demandé de l'aide à Churchill. ນະ ພີ່ນ້ອງເບິ່ງເດີ ມາຕອນນີ້ຝຣັ່ງບໍ່ຊ່ອຍອາເມລິກາ. ເປັນຫຍັງຝຣັ່ງບໍ່ຊ່ອຍອາເມລິກາ? C'est la neutralité ou c'est l'intérêt ou c'est un conflit d'intérêt? Oui, c'est un conflit d'intérêt. ຟັງເອົາໂລດ ພວກຝຣັ່ງເສດ ພວກລາວຢູ່ຝຣັ່ງເສດນະ ພວກເຈົ້າຟັງເອົາໂລດ ພວກເຈົ້າບໍ່ຕ້ອງຄຽດດອກ ພວກເຈົ້າບໍ່ຕ້ອງຄຽດ. ຄວາມຈິງ ຕຳຫຼວດຝຣັ່ງເສດເຂົາໄປສືບເບິ່ງ ພວກຄົນອີຣານຈະລົງປະທ້ວງ ປະທ້ວງລັດຖະບານ ປະທ້ວງອາເມລິກາໃນຖະໜົນ ແຕ່ວ່າລັດຖະບານຫ້າມໄວ້ ບໍ່ໃຫ້ໃບອະນຸຍາດປະທ້ວງ. ເຂົາຊິປະທ້ວງເພື່ອຊັບພອດອີຣານ ຢ້ານເສຍໃບໜ້າຝຣັ່ງເສດ ເລີຍຫ້າມໄວ້ກ່ອນ. ເກືອບແລ້ວບໍ? ນີ້ແຫຼະພີ່ນ້ອງ ຄວາມຈິງ ຄວາມຈິງແຫຼະ. ຄົນອີຣານໃນຝຣັ່ງເສດກະກະເກີມໆ ມີສອງຝ່າຍ. ຝ່າຍທີ່ແຕກໄປໃໝ່ນີ້ກໍໄປຕໍ່ຕ້ານລັດຖະບານອີຣານ. ມີຫຼາຍຄົນແຕກໄປໃໝ່ ແຕ່ວ່າພວກແຕກໄປກ່ອນນັ້ນ ມັນຢູ່ໃນຫັ້ນ. ເປັນຫຍັງຊາກ ເດີ ໂກນ ຈັ່ງບໍ່ never like ອາເມລິກາ? ເພາະຊາກ ເດີ ໂກນ ຢາກເປັນໃຫຍ່ ຢາກເປັນໃຫຍ່ ຢາກເປັນຜູ້ສຳເລັດ ຢາກເປັນຜູ້ປົດປ່ອຍປະເທດຝຣັ່ງເສດ ຢາກອອກໜ້າວ່າຕົວເອງປົດປ່ອຍປະເທດຝຣັ່ງເສດ ວ່າໜ່ວຍໃຕ້ດິນຂອງເພິ່ນປົດປ່ອຍຝຣັ່ງເສດ. ບໍ່ແມ່ນຈັກດີ້. ຖ້າບໍ່ມີອາເມລິກາ ບໍ່ມີທາງປະເທດຝຣັ່ງເສດຈະປົດປ່ອຍໄດ້. ຂ້າພະເຈົ້າເບິ່ງເບິດແຫຼະ ເບິ່ງຟິມ ເບິ່ງໜັງ ເບິ່ງຫຍັງທຸກຢ່າງທຸກຢ່າງ. ແມ່ນພວກຝຣັ່ງເສດເສລີຫັ້ນນະ ໄດ້ໄປເຮັດຊາໂບຕານັ້ນນີ້ ໂອເຄ ແມ່ນ ແຕ່ວ່າບໍ່ໄດ້ແມ່ນກຳລັງນັ້ນໃດ໋ໄປປົດປ່ອຍ ແມ່ນຄົນອາເມລິກາຕາຍເປັນໝື່ນເປັນແສນໃດ໋. ໄປເບິ່ງແມ ລຳບັກເກີມັງນອກມັງດີ ຈະໄປເບິ່ງເບິ່ງ ຈະໄປເບິ່ງເບິ່ງ ເຢຍລະມັນ ອາເມລິກາຖິ້ມລະເບີດ ກ່ອນວ່າເຢຍລະມັນຈະພ່າຍແພ້ ແມ່ນອາເມລິກາພຸ້ນເຮັດ. ບໍ່ແມ່ນເລື່ອງຫຼິ້ນເດ້ ແມ່ນອາເມລິກາກັບຣັດເຊຍໄດ້ຕັດໄດ້ ຈັ່ງຢຸດເດ້. ນີ້ເລື່ອງຂອງມັນນະ ເຈົ້າຊິໄປຕົວະປະຫວັດສາດ ຕົວະບໍ່ໄດ້ດອກ ຄວາມຈິງ ຄວາມຈິງຄືຄວາມຈິງ. ແຕ່ວ່າ je ne comprends rien. Président Macron n'a pas le courage d'annoncer la guerre contre les extrémistes iraniens. Pourquoi? Parce qu'il a peur de perdre les intérêts et leurs intérêts associés aux Iraniens, au pouvoir iranien. ເຫັນບໍ່ລະ? ມັນໂຕນີ້ມັນບໍ່ກ້າ ມັນບໍ່ກ້າ. ສົ່ງເຮືອມາກໍສົ່ງເຂົ້າມາເພື່ອເດຟານຊິບ ເພິ່ນວ່າ ເຮືອນັ້ນນະ. ບາດນີ້ພວກອີຣານມາວ່າຈັ່ງໃດ? Les Iraniens ont annoncé pourquoi nous avons attaqué votre camp d'entraînement à Arbil. Parce que le président français a annoncé qu'ils ont envoyé le bateau Charles de Gaulle ບໍ? bateau ອີຫຍັງເພິ່ນນະ le porte-avions Charles de Gaulle ບໍ? ແມ່ນບໍ ຫຼືວ່າອີຫຍັງ ເພິ່ນສົ່ງໄປຫັ້ນນະ. ເທົ່ານັ້ນແຫຼະ ເພິ່ນຢ້ານ. ກໍນັ້ນແຫຼະ ຢາກປະກາດວ່າໂຕເອງເປັນຜູ້ປົດປ່ອຍ. ມັນກໍເປັນແບບນັ້ນແຫຼະ ບໍ່ຍອມຮັບອາເມລິກາ ຕ້ານອາເມລິກາມາຕັ້ງແຕ່ພຸ້ນ.